ຕົ້ມກະດູກງົວ ເວົ້າແນວໃດໄດ້ແດ່? ໂຕນີ້ບໍ່ຮູ້ວ່າເຂົ້າໃຈຖືກບໍ່ເນາະ ຫຼືວ່າຖາມວ່າເມນູນີ້ ຫຼືວ່າເມນູກະດູກງົວເວົ້າແນວໃດໄດ້ແດ່ ແຕ່ວ່າຈະເອົາມາໄດ້ທັງສອງຢ່າງເລີຍ ກໍຄືເມນູຂອງອັນກະດູກງົວນັ້ນຈະມີສອງເມນູເນາະ ອັນໜຶ່ງກໍຄືຊອນລອງທັງ ໂຕຊອນລອງທັງກໍເປັນຊີ້ນງົວຄືກັນ ແຕ່ວ່າຈະບໍ່ມີກະດູກເນາະ ແຕ່ວ່າຈະມີແຕ່ຊີ້ນກັບເສັ້ນ ແລ້ວກະອີກຢ່າງໆ ຕາມທີ່ໃນເມນູເລີຍ. ແລ້ວກະອີກເມນູທີສອງກໍຄືຄັນບີທັງ ເມນູໂຕນີ້ກະຈະເປັນກະດູກ ແລ້ວກະມີຊີ້ນນຳ ເອົາໄວ້ແຮ່ນໄດ້. ແຕ່ວ່າຖ້າເວລາເຮົາວ່າຈະເວົ້າວ່າຕົ້ມກະດູກງົວເວົ້າແນວໃດ ອັນນີ້ກະຄືມັນກະຈະມີແບບສອງອັນເນາະ ອັນໜຶ່ງກະແບບຄືອັນທຳອິດກະຄື ເຊັ່ນ ຊອນລອງທັງກຶໂດໂຍ ອັນນີ້ຖ້າເອົາໄປແປຕາມໂຕເລີຍກໍຄື ຊອນລອງທັງກຶໂດໂຍ ກຶໂດໂຍກໍຈະວ່າພົດແລ້ວ ຮ້ອນແລ້ວ ຫຼືວ່ານ້ຳທີ່ມັນເປັນພຸໆໆຂຶ້ນມາຫັ້ນນະ. ແລ້ວກະສາມາດໃຊ້ອີກຢ່າງໜຶ່ງໄດ້ກໍຄື ຊອນລອງທັງຊານມາໂຍ ອັນນີ້ກໍຄືຕົ້ມເນາະ ຊານມາໂຍ ຕົ້ມ. ແລະ ອັນທີສອງເຮົາກໍຈະປ່ຽນມາໃຊ້ຄືກັນກໍໄດ້ ຄັນບີທັງກຶໂດໂຍ ຫຼືວ່າຄັນບີທັງຊານມາໂຍ ກໍຄືຕົ້ມເນາະ. ສ່ວນຫຼາຍຈະໃຊ້ຄຳວ່າຊານມາໂຍຫຼາຍກ່ອນ. ຫວັງວ່າຄລິບນີ້ຈະອະທິບາຍໃຫ້ເຂົ້າໃຈເນາະ. ເວົ້າຜິດບ່ອນໃດກະຂໍອະໄພ ແບບເວລາເວົ້າອັດໜ້າກ້ອງຊີ້ນະ ກະຄືແບບຮູ້ສຶກວ່າຕົວເອງເວົ້າໄວໄປບໍ່. ເຈີກັນໃໝ່ຄລິບໜ້າເນາະ ອັນຍອງ.